ເລື່ອງທ້າວບ່າວຈຽງນາງມະໂລງ. ຫາກໄດ້ເດີນທາງຕາມເສັ້ນທາງເລກທີ 13 ໃຕ້ ເມື່ອກ້າວເຂົ້າສູ່ຊາຍແດນນະຄອນປາກເຊ ແດນຈຳປາ ຈະເຫັນພູສອງໜ່ວຍນີ້ຕັ້ງຢູ່ຮຽງກັນຢ່າງສະຫງ່າງາມ. ພູສອງໜ່ວຍນັ້ນມີຊື່ວ່າ ພູມະໂລງ ແລະ ພູບ່າວຈຽງ. ພູສອງໜ່ວຍນີ້ໄດ້ເກັບຮັກສານິຍາຍຮັກອະມະຕະຂອງທ້າວບ່າວຈຽງ ແລະ ນາງມະໂລງ ເອົາໄວ້ນານແສນນານຈົນເທົ່າທຸກວັນນີ້, ເຊິ່ງມີນິທານເກົ່າເລົ່າສືບກັນມາວ່າ ເມືອງຈຳປາກໍເປັນເມືອງເກົ່າທີ່ມີປະຊາຊົນທຳມາຫາກິນຢູ່ທີ່ນີ້ເປັນເວລານານ. ຕາມແຄມນ້ຳຂອງທີ່ໄຫຼໂງ່ເຂົ້າໂງ່ອອກຕາມເຈີຍພູສອງໜ່ວຍນັ້ນ ມີເສັ້ນທາງນ້ອຍເປັນທາງກວຽນ ແລະ ທາງຄົນຍ່າງໄປມາຫາສູ່ ທຳມາຄ້າຂາຍບໍ່ຂາດໄລຍະ. ແຕ່ສະໄໝກ່ອນ ເຂດນີ້ເປັນປ່າດົງພົງໄພທີ່ຕຶບໜາ, ມີສັດປ່ານານາພັນ, ຈະຍ່າງໄປມາຕາມລຳພັງຄົນດຽວບໍ່ໄດ້. ໃນປ່າດົງແຫ່ງນີ້ມີເສືອໂຄ່ງຜົວເມຍອາໄສຢູ່. ຜົວເມຍເສືອໂຄ່ງສະໄໝກ່ອນຈະຫາສັດປ່າເປັນອາຫານ. ຕໍ່ມາອາດຈະມີສັດປ່າໜ້ອຍລົງ, ຈຶ່ງຫັນມາຈັບເອົາຄົນທີ່ຍ່າງໄປມາຕາມແຄມທາງເປັນອາຫານ, ເຮັດໃຫ້ຊາວບ້ານລົ້ມຕາຍໄປຫຼາຍຄົນ. ຈາກນັ້ນມາ ຊາວບ້ານກໍຢ້ານກົວ ແລະ ແຕກຕື່ນບໍ່ກ້າໄປມາຫາສູ່ກັນ, ເຮັດໃຫ້ເສັ້ນທາງກໍເສົ້າໝອງ, ປາສະຈາກສຽງເວົ້າຈາຂອງຄົນໄປມາ. ເນື່ອງຈາກຂາດການໄປມາຫາສູ່, ການຫາຢູ່ຫາກິນກໍຫຍຸ້ງຍາກ, ຊາວບ້ານຈຶ່ງລວມຕົວກັນເພື່ອຫາວິທີຂ້າເສືອໂຄ່ງຜົວເມຍນັ້ນ. ຊາວບ້ານພາກັນເຮັດຄວກເຮັດຫາວ ກາງລັດໄວ້ຕາມເສັ້ນທາງທີ່ເສືອຜ່ານ. ໃນທີ່ສຸດກໍສາມາດຂ້າເສືອໂຕເມຍໄດ້. ເມື່ອເສືອໂຕເມຍຕາຍ ຈຶ່ງເຮັດໃຫ້ເສືອໂຕຜົວຄິ້ວໂກດໂກທາ ອອກອາລະວາດຫາກິນຜູ້ຄົນຢ່າງປ່ວງບ້າ, ເຮັດໃຫ້ຄົນຕາຍມື້ລະຄົນສອງຄົນບໍ່ເວັ້ນແຕ່ລະວັນ, ຈຶ່ງເຮັດໃຫ້ຄົນອົກສັ່ນຂວັນຫາຍ, ບໍ່ມີໃຜຈະກ້າຍ່າງກາຍມາແຖວນັ້ນເລີຍ. ຕົກມາມື້ໜຶ່ງ, ນາຍພານໜຸ່ມຜູ້ມີສີມືດີຄົນໜຶ່ງ ຄິດຢາກຮ້າຍໃຫ້ເສືອໂຄ່ງເຖົ້າໂຕນັ້ນ ທີ່ສັງຫານຊີວິດຂອງຍາດພີ່ນ້ອງຊາວບ້ານຊາວເມືອງຂອງຕົນໄປ, ຈຶ່ງຕັດສິນໃຈແບກໜ້າເປັງຄັນໃຫຍ່ ຍ່າງໄປຕາມທາງ ແລະ ໄປຈອບມອງລັດສະກັດເພື່ອຂ້າເສືອໂຕນັ້ນ. ນັ່ງຈອບມອງຢູ່ແຄມທາງໄດ້ບໍ່ດົນ, ບັງເອີນໄດ້ຍິນສຽງຮ້ອງແບບຕົກອົກຕົກໃຈຂອງໃຜຜູ້ໜຶ່ງລັ່ງກ້ອງວ່າ ໂອ້ ຊ່ອຍແດ່ ຊ່ອຍແດ່ ຊ່ອຍຂ້ອຍແດ່. ພໍໄດ້ຍິນສຽງຮ້ອງຂໍຄວາມຊ່ວຍເຫຼືອ, ນາຍພານໜຸ່ມຄົນນັ້ນກໍຟ້າວເອົາຕີນຢຽບຄານໜ້າໜ້ອງ ແລະ ດຶງສາຍໜ້າໜ້ອງມາໃສ່ໄກກຽມໄວ້. ຄ່ອມພໍດີກຽມພ້ອມແລ້ວ, ນາຍພານໜຸ່ມຫຼຽວໄປທາງໜ້າ ກໍປາກົດເຫັນຊາຍໜຸ່ມລຸ້ນລາວຄາວດຽວກັນກັບຕົນເອງ ພວມແລ່ນຕາຕີຕາລານມາຕາມທາງເບື້ອງໜ້າ. ຕິດຕາມຫຼັງຊາຍໜຸ່ມຜູ້ນັ້ນ ແມ່ນເສືອໂຄ່ງໃຫຍ່ໂຕໜຶ່ງ ພວມຍ່າງຕາມເຫຍື່ອມາ. ພານໜຸ່ມຟ້າວປີນຕົວເຂົ້າໄປບັ້ງກົກໄມ້ໃຫຍ່ແຄມທາງ ຢັ້ງທ່າ ແລະ ຈ້ອງເບິ່ງລູກໜ້າປາຍແຫຼມທີ່ອາບດ້ວຍຢາພິດແນໃສ່ເສືອໂຕນັ້ນ. ຊາຍໜຸ່ມຜູ້ນັ້ນຫາຍໃຈສະຫງາບສະເຫງີບ, ເຫື່ອໄຫຼໄຄແຕກອອກທົ່ວໂຕ ແລ່ນໂພເຂົ້າມາ. ພໍມາເຖິງພານໜຸ່ມກໍໝົດແຮງ ແລ້ວລົ້ມຟຸບລົງແຄມທາງ. ພໍດີເສືອຍ່າງມາເຖິງ, ພານໜຸ່ມກໍເກາະໜ້າ ລູກໜ້າເນັ່ງໄປຕາມເປົ້າ ເຂົ້າຖືກຕາຈ້ຳຂວາຂອງເສືອພໍດີ. ເສືອຮ້ອງໂກບຂຶ້ນຈົນຄັບລົງພົງໄພແຫ່ງນັ້ນ. ພ້ອມດຽວກັນນັ້ນ, ມັນກໍກະໂດດເຂົ້າມາຫາທີ່ມາຂອງລູກໜ້າ. ລູກໜ້າລູກທີສອງ ຂອງພານໜຸ່ມກໍລັ່ນອອກ ພໍດີຖືກກະໂຕຈະລອກຄໍຂອງເສືອ. ແຕ່ປານນັ້ນມັນກໍຍັງໂດດເຂົ້າມາຕົບໜ້າຂອງພານໜຸ່ມ. ພານໜຸ່ມກະເລັນໄປທາງໜ້າ ພ້ອມທັງລົ້ມປັງຫງາຍລົງກັບພື້ນດິນ. ເສືອກໍລົ້ມຫົວຊົນໄປທາງຂ້າງ. ເສືອຟາງຕາຍ ຫັນໜ້າກັບມາໃສ່ພານໜຸ່ມ ດ້ວຍຄວາມໂຫດຮ້າຍ ແລະ ເຈັບປວດສຸດແສນສາຫັດ. ເມື່ອຢາພິດເລີ່ມອອກລິດ, ພານໜຸ່ມຖອດມີດປາຍແຫຼມອອກຈາກຝັກມັດແອວ, ມືຊ້າຍຄວ້າຫາກົກໄມ້ ເພື່ອເປັນບ່ອນຊ່ວຍຊູແຮງ. ພານໜຸ່ມຫັນຈັ້ງຖ້າມືຂວາ ກຳລຳມີດ ເລັງປາຍແຫຼມຂອງມີດ ລໍຮັບການກະໂດດເຂົ້າມາຂອງເສືອ. ເສືອຮ້າຍກໍຈັ້ງທ່າໄດ້ແລ້ວ ສັກກະໂຍງເຂົ້າມາໃສ່ສຸດແຮງ, ພໍດີປາຍມີດສຽບຈຶກເຂົ້າກະໂຕທ້ອງຂອງເສືອຈົນຈ້ຳລາບ. ເສືອຮ້ອງໂກ້ຂຶ້ນໝົດແຮງ, ເລືອດເສືອໄຫຼອອກອາບຕົນໂຕ ແລະ ລົງໃສ່ດິນ. ເຖິງປານນັ້ນ ເສືອກໍຍັງກະໂດດເຂົ້າມາ ຕົບຫຼັງພານໜຸ່ມລົ້ມຊຸບໄປທາງດ້ານໜ້າ. ເສືອທົນຕໍ່ຄວາມເຈັບບໍ່ໄດ້ ຈຶ່ງກະໂດດເຂົ້າໄປໃນປ່າ, ຫາຍໂຕໄປພ້ອມກັບມີດແຫຼມດວງນັ້ນຄາທ້ອງໄປນຳ. ພານໜຸ່ມບາດເຈັບຫຼາຍບ່ອນ, ແກ້ມຊ້າຍຂາດເປັນຮອຍຍາວ ຕາມຄົມເລັບແຫຼມຂອງເສືອ. ເລືອດໄຫຼອອກມາອາບໜ້າ ແລະ ຕົນໂຕ. ໂສ້ງເສື້ອຂາດ, ຕົນໂຕກໍຖືກເລັບມືເສືອກຮູດຫຼາຍບ່ອນ. ພານໜຸ່ມຕັ້ງສະຕິໄດ້ ຈຶ່ງພະຍຸງຮ່າງກາຍທີ່ອາບໄປດ້ວຍເລືອດ ເຊຊຸເຊຊັດລຸກຂຶ້ນແລ້ວ ຫຼຽວຊ້າຍຫຼຽວຂວາ. ເມື່ອແນ່ໃຈວ່າເສືອໜີໄປແລ້ວ, ພານໜຸ່ມຈຶ່ງຄິດສະເຫຼືອກເຖິງຊາຍໜຸ່ມທີ່ເສືອໄລ່ກັດນັ້ນ. ພານໜຸ່ມຫຼຽວໄປຕາມແຄມທາງຂ້າງໜ້າ ເຊິ່ງບໍ່ຫ່າງໄກປານໃດ. ເຫັນຊາຍຄົນນັ້ນນັ່ງກົ້ມໜ້າ ເອົາມືທັງສອງງຸບຫົວໄວ້. ພານໜຸ່ມຈຶ່ງຍ່າງເຂົ້າໄປໃກ້ໆ. ເຫັນຊາຍໜຸ່ມທັງຢ້ານສັ່ນໂຕດໆຢູ່. ພານໜຸ່ມໃຊ້ມືສັ່ນເຂົາພ້ອມເອີ້ນຄ່ອຍໆວ່າ, ເຊົາຢ້ານສາ, ເຊົາຢ້ານສາ. ຍິ່ງເຮັດໃຫ້ຊາຍຄົນນັ້ນຢ້ານສັ່ນທົດເຂົ້າກວ່າເກົ່າ. ລາວທັງສັ່ນທັງເວົ້າແບບບໍ່ເປັນສຽງຜູ້ສຽງຄົນອອກມາວ່າ, ຊິກິນກໍກິນສາເຖາະເສືອເອີຍ, ຊິຫຍອກຫຼອນຂ້ອຍໄປເຮັດຫຍັງ? ແນວໃດຂ້ອຍກໍຕົກເປັນອາຫານຂອງເຈົ້າແລ້ວເດ. ເສືອມັນໜີໄປແລ້ວ, ຈົ່ງລຸກຂຶ້ນມາແລ້ວ ກັບບ້ານກັບເມືອງເສຍເຖາະ, ພານໜຸ່ມບອກ. ຊາຍໜຸ່ມຄົນນັ້ນກໍຍັງຊຶງດຶງຢູ່ດົນເຕີບ, ຈຶ່ງຄ່ອຍໆເງີຍໜ້າຂຶ້ນເບິ່ງ, ພໍເຫັນເລືອດອາບຢູ່ທົ່ວຮ່າງກາຍຂອງພານໜຸ່ມ, ເຮັດໃຫ້ຊາຍຄົນນັ້ນຕົກໃຈຈົນເປັນລົມ, ເພາະຄິດວ່າເປັນຜີ. ພານໜຸ່ມໄດ້ຊ່ວຍໃຫ້ຊາຍໜຸ່ມຄົນນັ້ນໄດ້ສະຕິຄືນມາ, ແລ້ວພານໜຸ່ມກໍພາຊາຍຄົນນັ້ນໄປທີ່ບ້ານຂອງຕົນ. ເປັນເວລາ 3-4 ມື້ທີ່ຊາຍໜຸ່ມຄົນນັ້ນອາໄສຢູ່ເຮືອນຂອງພານໜຸ່ມ ເພື່ອເອີ້ນສະຕິເອົາຂວັນມາຢູ່ກັບຕົວ. ສ່ວນບ່າລ້ຽງກໍປິ່ນປົວດ້ວຍຢາພື້ນເມືອງຂອງພໍ່, ເຮັດໃຫ້ແຜແຫ້ງ ແລະ ຕົກເກັດ. ກ່ອນອອກຈາກບ່ອນຕີນພູຂອງ, ພໍ່ບ່າລ້ຽງໄດ້ທຳອູ່ເຂົ້າຂວັນຕາມປະເພນີໃຫ້ທ້າວບ່າລ້ຽງ ແລະ ທ້າວໂອລານ. ໃນພິທີສູ່ຂວັນ, ທ້າວບ່າລ້ຽງ ແລະ ທ້າວໂອລານ ໄດ້ແຮກສ່ຽວເປັນສ່ຽວຮັກສ່ຽວແພງນຳກັນ. ທັງສອງໄດ້ໃຫ້ຄຳໝັ້ນສັນຍານຳກັນວ່າ ຈະຮັກແພງກັນໄປຈົນວັນຕາຍ. ເສດຖີໂອລານເວົ້າແລ້ວເວົ້າອີກວ່າ ຈະບໍ່ລືມບຸນລືມຄຸນໃນຄັ້ງນີ້ໄປຈົນຕະຫຼອດຊີວິດ ແລະ ຊົ່ວລູກຊົ່ວຫຼານ. ໃນເມື່ອຕ່າງຊາຍຕ່າງມີລູກສາວ ແລະ ລູກຊາຍ, ເສດຖີໂອລານຈຶ່ງອອກປາກກ່ອນວ່າ ຂໍຍົກລູກສາວຄົນດຽວ ຄືນາງມະໂລງ ໃຫ້ແກ່ທ້າວບ່າຈຽງ ລູກຊາຍຂອງບ່າລ້ຽງ. ທັງສອງໄດ້ຕົກລົງຈະໃຫ້ລູກທັງສອງແຕ່ງງານກັນ. ໃນເວລາ 4-5 ປີ, ທຳອິດເສດຖີໂອລານກໍທ່ຽວໄປມາຫາສູ່ກັນບໍ່ຂາດ. ສອງສ່ຽວໄດ້ຕົກລົງຜູກຂໍ້ຕໍ່ແຂນ ໝັ້ນໝາຍໃຫ້ລູກສາວ ແລະ ລູກຊາຍເອົາໄວ້ແຕ່ຄາວຍັງນ້ອຍ. ຈາກນັ້ນ ທັງສອງໄດ້ປະປ່ອຍໃຫ້ລູກຊາຍ ແລະ ລູກສາວໄປມາຫາສູ່ ແລະ ຫຼິ້ນນຳກັນຢ່າງສະໜິດສະໜົມກົມກຽວ. ຫຼັງຈາກນັ້ນ 4-5 ປີຜ່ານມາແລ້ວ, ການໄປມາຫາສູ່ລະຫວ່າງເສດຖີໂອລານກັບບ່າລ້ຽງໄດ້ຫາຍໄປ. ເມື່ອເວລາຜ່ານໄປ 20 ກວ່າປີ, ຈົນທ້າວບ່າຈຽງ ແລະ ນາງມະໂລງໃຫຍ່ເປັນບ່າວເປັນສາວເຕັມຄີງ, ພໍ່ແມ່ທັງສອງຍິ່ງບໍ່ໄປມາຫາສູ່ກັນເລີຍ. ແຕ່ໜຸ່ມສາວກໍຍັງລັກລອບນັດພົບໄປມາຫາສູ່ກັນຢ່າງບໍ່ໄດ້ຂາດ. ການໄປມາຫາສູ່ ແລະ ໝັ້ນໝາຍກັນແຕ່ຍັງນ້ອຍນັ້ນ ເຮັດໃຫ້ນາງມະໂລງ ແລະ ທ້າວບ່າຈຽງຮັກແພງ ແລະ ສະໜິດສະໜົມກັນຢ່າງຍິ່ງ. ມີມື້ໜຶ່ງ ເສດຖີໂອລານບອກກັບລູກສາວວ່າ, ນັບແຕ່ມື້ນີ້ຕໍ່ໄປ ຫ້າມເດັດຂາດບໍ່ໃຫ້ລູກໄປບ້ານຕີນພູ, ໂດຍສະເພາະບໍ່ໃຫ້ໄປພົບພໍ້ກັບທ້າວບ່າຈຽງອີກ. ກໍລູກກັບອ້າຍບ່າຈຽງເປັນຄູ່ໝັ້ນກັນບໍ່ແມ່ນບໍ? ນາງມະໂລງຕອບ. ເສດຖີໂອລານຫົວຂຶ້ນພ້ອມທັງຍ່າງເອົາມືຂັດຫຼັງມາຢືນຢູ່ລະບຽງບ້ານຫຼັງງາມ, ແລ້ວຫັນມາຈ້ອງຕາບອກກັບລູກສາວວ່າ, ກ່ອນນັ້ນແມ່ນແທ້, ແຕ່ດຽວນີ້ບໍ່ແມ່ນອີກແລ້ວ. ໝາຍຄວາມວ່າແນວໃດບໍພໍ່? ມະໂລງຖາມ. ເສດຖີໂອລານເວົ້າຕໍ່ວ່າ, ໝາຍຄວາມວ່າແນວໃດຊັ້ນເບາະ? ເສດຖີໂອລານເລີຍຕອບວ່າ, ກະໄດ້, ຖ້າຢາກຮູ້ ພໍ່ຊິບອກຄວາມຈິງໃຫ້ລູກຮູ້ໄວ້ສາ. ມັນຄືວ່າ ພໍດີນາງວິລະອອງລາວ ເມຍຂອງເສດຖີໄດ້ຍິນ, ຈຶ່ງຍ່າງເຂົ້າມາຢືນຢູ່ປາກປະຕູ ພ້ອມທັງເວົ້າວ່າ, ຢ່າເຖາະພໍ່ເສດຖີ, ເຖິງແນວໃດເຮົາຄວນນຶກເຖິງຄວາມເກົ່າຄວາມຫຼັງ ທີ່ລັ່ນສັດຈະວາຈາກັບພໍ່ສ່ຽວບ່າລ້ຽງເອົາໄວ້ແດ່. ຄວາມເກົ່າຄວາມຫຼັງຊັ້ນເບາະ? ກໍບຸນຄຸນອັນນັ້ນຂ້ອຍໄດ້ຕອບແທນດ້ວຍເງິນຄຳໄປແລ້ວເດ້. ມັນມີຄ່າຫຼາຍກວ່າບຸນຄຸນບໍ່ວ່າຈັກເທົ່າໃດເທື່ອ. ເສດຖີໂອລານໄດ້ຕອບເມຍ. ແຕ່ມັນກໍໜ້ອຍກວ່າຄ່ານ້ຳໃຈທີ່ມີຕໍ່ກັນ, ນາງວິລະອອງລາວຕອບຜົວ. ພຽງແຕ່ຢ່າເອົາປາຍລູກໜ້າສອງລູກ ແລະ ມີດດວງໜຶ່ງແທງໃສ່ເສື້ອ ແລ້ວຕົນເອງຖືກເຈັບເລັກໆນ້ອຍໆ ປິ່ນປົວບໍ່ພໍເທົ່າໃດມື້ກໍຫາຍນັ້ນບໍ? ເອີ້ນວ່ານ້ຳໃຈທີ່ປະເສີດນັກປະເສີດໜາ. ເສດຖີໂອລານຖຽງກັບເມຍ, ນັ້ນແລ້ວຄືນ້ຳໃຈທີ່ຫາໄດ້ຍາກຂອງພໍ່ສ່ຽວບ່າລ້ຽງ, ໄດ້ເອົາເລືອດ ແລະ ຊີວິດແທນດ້ວຍຊີວິດທີ່ພໍ່ເສດຖີມີມັນຢູ່ທຸກມື້ນີ້. ຈັ່ງໃດລະ? ເມຍເວົ້າໃຫ້ເສດຖີໂອລານ. ເສດຖີໂອລານຍັງກ່າວຕໍ່ເມຍອີກວ່າ, ໂອ້ ມັນເປັນໜ້າຢາກຫົວເອົາແທ້ໆເມຍເອີຍ. ຄົນເຮົານີ້ເມື່ອບໍ່ເຖິງຄາວຂ້າຕາຍ, ແມ່ນຈະຖືກຄາບຢູ່ປາກແຂ້ປາກເສືອ, ມັນກໍຍັງລອດອອກມາໄດ້ຫັ້ນແລ້ວ. ນາງມະໂລງຟ້າວເອົາມືໝູບໜ້າ ແລ້ວຮ້ອງໄຫ້ແລ່ນເຂົ້າໄປໃນຫ້ອງ, ອັດປະຕູໃສ່ກ່ອນ ດ້ວຍຄວາມນ້ອຍເນື້ອຕ່ຳໃຈ, ປະໃຫ້ພໍ່ ແລະ ແມ່ໂຕ້ຖຽງກັນຢ່າງບໍ່ມີໃຜຍອມໃຜ. ຕ່າງຄົນຕ່າງມີເຫດຜົນຂອງໃຜລາວທີ່ຖືວ່າຖືກຕ້ອງ. ການທີ່ເສດຖີໂອລານປ່ຽນແປງໄປກໍຍ້ອນວ່າ ການໄປມາຫາແວ່ຂອງຂຸນໝື່ນຫານ ເຈົ້າເມືອງຈາມປາ, ມັນຫາລ່າສັດ ແລະ ທ່ຽວຫຼິ້ນແລ້ວແວ່ເຮືອນຂອງເສດຖີໂອລານ ແລະ ເສດຖີໂອລານກໍໝັ່ນເຂົ້າໄປໃນເມືອງຈາມປາບໍ່ໄດ້ຂາດ. ເສດຖີໂອລານມີຄວາມໃຝ່ຝັນຢາກເປັນເຈົ້າບ້ານເຈົ້າເມືອງ ແລະ ຢາກມີກຽດສັກສີໃນສັງຄົມ, ຈຶ່ງຍອມຍົກລູກສາວໃຫ້ແກ່ທ້າວຈາມປາ. ລູກເຈົ້າເມືອງຂຸນໝື່ນຫານແຫ່ງເມືອງຈາມປາ. ເສດຖີໂອລານໄດ້ນັດໃຫ້ທ້າວຈາມປາມາຫານາງມະໂລງໃນມື້ອື່ນ, ເຊິ່ງເປັນມື້ວັນເພັງ 15 ຄ່ຳຂອງເດືອນ. ນາງມະໂລງນອນຮ້ອງໄຫ້ສະອຶກສະອື້ນຢູ່ກັບໝອນ, ທຸກໆຄຳເວົ້າຂອງພໍ່ ແລະ ແມ່ຍັງດັງກ້ອງໃນປະສາດຫູຂອງນາງ. ນາງຮູ້ດີວ່າອັນນັ້ນຄືອຸປະສັກອັນໃຫຍ່ຂອງຄວາມຮັກ ອັນດູດດື່ມ ຂອງນາງກັບທ້າວບາຈຽງ. ທີ່ຜ່ານມາ ນາງຈື່ໄດ້ວ່າ ທຸກໆຄ່ຳຄືນເດືອນແຈ້ງ ແມ່ນຄ່ຳຄືນທີ່ນາງມະໂລງມີຄວາມສຸກຢ່າງລົ້ນເຫຼືອ, ເພາະເປັນຄືນທີ່ນາງກັບທ້າວບາຈຽງໄດ້ພົບກັນ, ໄດ້ໂອ້ລົມກັນ ແລະ ໄດ້ຄຽງຂ້າງກັນຢ່າງມີຄວາມສຸກ. ຄືນວັນເພັງມື້ນີ້ ນາງກໍຍັງໄດ້ຄອງຄອຍທ້າວບາຈຽງຢູ່. ບໍ່ພໍຄາວ ນາງໄດ້ຍິນສຽງນົກປ່າຊະນິດໜຶ່ງ ລັ່ງແຈ້ງແຈະແຈ້ງແຈ້ວ ໝໍເຂົ້າມາ, ໝໍເຂົ້າມາເລື້ອຍໆ. ນາງຟ້າວເຊັດນ້ຳຕາ ແລ້ວຟຸກລຸກຂຶ້ນຈາກໝອນດ້ວຍຄວາມດີໃຈ, ເພາະສຽງນົກຕົວນັ້ນເປັນສັນຍາລັກບອກໃຫ້ຮູ້ຕໍ່ການມາຂອງທ້າວບາຈຽງ. ນາງຟ້າວລຸກຂຶ້ນມາຢືນຢູ່ປ່ອງຢ້ຽມ ແນມຜ່ານຄວາມແຈ້ງສະຫຼົວຂອງຍາມຄ່ຳຄືນ. ນາງເຫັນຝ່າມືຂອງທ້າວບາຈຽງ ສັນຍານໃຫ້ນາງຮູ້ ທັງບອກໃຫ້ລົງໄປຫາ. ນາງສຸດທີ່ດີໃຈ ຟ້າວແປງເສື້ອສິ້ນ ແລະ ຍວຍຜົມໃຫ້ຮຽບຮ້ອຍແລ້ວ ໄປຖອນກອນປະຕູ. ແຕ່ຢູ່ທາງນອກຍັງມີກອນປະຕູທີ່ພໍ່ເສດຖີໃສ່ເອົາໄວ້. ນາງອອກໄປບໍ່ໄດ້ ຈຶ່ງກັບມາທີ່ປ່ອງຢ້ຽມ ເພື່ອໂບກມືບອກໃຫ້ຄູ່ຮັກຮູ້ເຖິງເຫດຜົນທີ່ອອກໄປບໍ່ໄດ້. ຄືນນີ້ ທ້າວບາຈຽງໄດ້ກັບບ້ານດ້ວຍຄວາມຜິດຫວັງ. ເຊົ້າມື້ຕໍ່ມາ ທ້າວຈຳປານຸ່ງເຄື່ອງງາມຂີ່ມ້າມາຍັງເດີ່ນໜ້າເຮືອນຂອງນາງມະໂລງ ໂດຍມີຄົນຮັບໃຊ້ສີ່ຫ້າຄົນແລ່ນຕາມຫຼັງມ້າມາ, ຜູ້ໃດກໍໜ້າຈືດຕາລາຍ ເຫື່ອໄຫຼໄຄຍ້ອຍເຕັມໂຕ. ແຕ່ປານນັ້ນກໍຍັງກົ້ມຫົວກົ້ມຫຼັງໃຫ້ທ້າວຈຳປາກ້າວລົງຈາກຫຼັງມ້າ. ເສດຖີໂອລານຟ້າວໄປຮັບ ຈົນໃສ່ກະດຸມເສື້ອຜິດຮູ, ກະດຸມເທິງໃສ່ລຸ່ມ, ກະດຸມລຸ່ມໃສ່ເທິງຕີນເສື້ອບໍ່ສະເໝີກັນ, ແລ່ນອອກໄປຮັບ. ຖືກຄົນໃຊ້ຂອງທ້າວຈຳປາຫົວຂວັນ. ທ້າວຈຳປາແຜດສຽງຮ້າຍໃສ່ພວກຄົນໃຊ້. ພວກຄົນໃຊ້ເຮັດໜ້າມາລ່ອມມາແລ່ມເບິ່ງໜ້າກັນ, ພ້ອມທັງອົດກັ້ນສຽງຫົວເອົາໄວ້. ທ້າວຈຳປາເຂົ້າໄປນັ່ງຖ້ານາງມະໂລງຢູ່ຫ້ອງຮັບແຂກ ດ້ວຍຄວາມຈົດຈ່ອ ເພາະຢາກເຫັນໜ້າສາວງາມໄວໆ. ທ້າວຈຶ່ງເກີດຄວາມໃຈຮ້ອນ ປານເອົາໄຟເຜົາ. ລາວຢູ່ບໍ່ເປັນສຸກ ລຸກໆນັ່ງໆ ຈອບໆສ່ອງໆ ເບິ່ງປາກປະຕູຫ້ອງຂອງນາງມະໂລງ. ແຕ່ນາງມະໂລງບໍ່ຍອມໄຂປະຕູອອກມາຈັກເທື່ອ. ແມ່ນວ່າພໍ່ແມ່ຈະເຂົ້າໄປບອກແລ້ວໄປບອກອີກ, ແຕ່ນາງກໍບໍ່ຍອມອອກມາຕ້ອນຮັບທ້າວຈຳປາ. ເວລາໄດ້ຜ່ານໄປດົນເກີນຄວນ, ເສດຖີໂອລານຈຳເປັນຕ້ອງໄດ້ບອກກັບທ້າວຈຳປາ ດ້ວຍສຽງທີ່ບໍ່ແຈ່ມແຈ້ງພໍປານໃດວ່າ, ຂໍໂທດຂໍໂພຍນຳຫຼານແດ່ທ່ອນ. ມື້ນີ້ລູກສາວຂອງຜູ້ຂ້າບໍ່ສະບາຍ, ເປັນໄຂ້ໄດ້ສອງສາມມື້ແລ້ວ, ຄີງຮ້ອນຫຼັງໄຟ, ອອກມາຕ້ອນຮັບທ່ານບໍ່ໄດ້. ຖ້ານາງຄີງຮ້ອນບໍ່ສະບາຍແທ້, ເຮົາກໍບໍ່ຖືສາ, ແຕ່ຫາກມາຫຼົບຫຼີກລັງກຽດເຮົາແລ້ວ, ເຮົາກໍຈະບໍ່ອະໄພໂທດໃຫ້ເລີຍ. ເວົ້າແລ້ວ, ທ້າວຈຳປາກໍລຸກຜືດຂຶ້ນ ແລະ ຍ່າງວືດໆອອກຈາກຫ້ອງຮັບແຂກ ແລ້ວລົງຈາກເຮືອນໄປຂຶ້ນມ້າກັບນະຄອນຈຳປາດ້ວຍຄວາມຜິດຫວັງ. ຜົວເມຍເຖົ້າບາລຽງໄດ້ຮັບຮູ້ເລື່ອງລາວຈາກລູກຊາຍບາຈຽງ ແລະ ທົນເຫັນຄວາມງ່ວມເຫງົາຂອງລູກຊາຍບໍ່ໄດ້, ຈຶ່ງພາກັນອອກເດີນທາງໄປຢ້ຽມຢາມສ່ຽວໂອລານ. ການມາຢ້ຽມຢາມຂອງຜົວເມຍເຖົ້າບາລຽງ ເປັນການນຳຄວາມບໍ່ພໍໃຈມາໃຫ້ແກ່ເສດຖີໂອລານ. ເສດຖີໂອລານນັ່ງຢຽດແຂ່ງສະເໝີຍເກີຍຢູ່ຕັ່ງໄມ້ງາມໆ ປະຈຳຕະກູນຂອງເສດຖີ, ເອົາແຂນເທົ້າໃສ່ໝອນສາມຫຼ່ຽມທີ່ແກະລາຍລອກດ້ວຍເສັ້ນໄໝທີ່ສວຍງາມ, ປາກຄາບກອກຢາຫຼາມເງິນງາຊ້າງຢ່າງສົມຖານະເສດຖີ. ເສດຖີໂອລານເຊີຍເມີຍ ເຮັດຄືວ່າບໍ່ຮູ້ຈັກສ່ຽວບາລຽງມາກ່ອນ. ມີແຕ່ນາງວີລະອອງ ຜູ້ເປັນເມຍຂອງເສດຖີ ທີ່ອອກໜ້າອອກຕາຕ້ອນຮັບຜົວເມຍບາລຽງ ດ້ວຍຄວາມເຕັມໃຈຕໍ່ການມາຢາມຂອງສອງເຄືອທີ່ເຄີຍມີຄວາມສຳພັນຕໍ່ກັນມາຊ້ານານ. ເພື່ອຈະມາເວົ້າເຖິງເລີກງາມຍາມດີໃຫ້ລູກສາວຂອງເຮົາແຕ່ງດອງກັບທ້າວບາຈຽງຊັ້ນຫວາ? ເສດຖີໂອລານເອີ່ຍຖາມຂຶ້ນ ໂດຍບໍ່ຫຼຽວໜ້າເບິ່ງສອງຜົວເມຍບ່າລຽງ ທີ່ນັ່ງໝອບຢູ່ທາງລຸ່ມພຽງໜ້ອຍດຽວ. ເພື່ອເຮັດຕາມທີ່ພວກເຮົາໄດ້ໃຫ້ຄຳໝັ້ນສັນຍາຕໍ່ກັນເອົາໄວ້ ແລະ ລູກພວກເຮົາທັງສອງ, ພວກເຂົາກໍຮັກກັນໂດຍຄວາມບໍລິສຸດໃຈແທ້, ບ່າລຽງກ່າວຕອບ. ເສດຖີໂອລານນັ່ງຄິດອ້ຳອຶ້ງຢູ່ດົນເຕີບ ຈຶ່ງຕໍ່ຄວາມວ່າ, ໄດ້, ເມື່ອເຈົ້າຫາກມີຄວາມພ້ອມພຽງຕາມເງື່ອນໄຂນີ້ແລ້ວ, ກໍຈົ່ງແຫ່ຂະບວນຂັນໝາກມາແຕ່ງກັບລູກສາວຂອງເຮົາທັນທີ. ຜົວເມຍເຖົ້າບ່າລຽງ ແລະ ປ້າວິລະອອງ ແມ່ຂອງນາງມະໂລງ ສຸດທີ່ດີອົກດີໃຈຢ່າງລົ້ນເຫຼືອ. ແຕ່ແລ້ວທຸກຄົນກໍປາກບໍ່ອອກ ເມື່ອເຖົ້າເສດຖີໄດ້ເອີ່ຍຄາລອງຕໍ່ ໃຫ້ໄດ້ຍິນຢ່າງຊັດຖ້ອຍຊັດຄວາມວ່າ, ເງິນຂັນເງິນຮາງ, ງົວຄວາຍຊ້າງມ້າ, ໝູໝາເປັດໄກ່, ເຫຼົ້າໄຫໄກ່ຕົ້ມ, ນັບທັງຍິງຊາຍແຫ່ແຫນເຂີຍ ມາໃຫ້ຢ່າງລະຮ້ອຍ, ບໍ່ໃຫ້ຫຼຸດບໍ່ໃຫ້ເກີນ. ຖ້າບໍ່ດັ່ງນັ້ນແລ້ວງານແຕ່ງດອງຈະບໍ່ເກີດຂຶ້ນຕາມໃຈຄິດ. ບໍ່ຮອດ 3 ເດືອນ, ທ້າວຈາມປາກໍຊອກຫາມາໄດ້ຄົບ. ເດືອນ 12 ອອກໃໝ່ 8 ຄ່ຳ, ທ້າວຈຳປາໄດ້ນຳເຄື່ອງຂອງແຫ່ຂັນໝາກມາເຖິງເຮືອນເສດຖີໂອລານຢ່າງພຽບພ້ອມ. ເສດຖີໂອລານດີໃຈຢ່າງສຸດຊຶ້ງຕໍ່ເງິນຄຳ, ເຄື່ອງຂອງຄາລອງທີ່ທ້າວຈຳປາມາມອບໃຫ້. ລາວທັງນັບເງິນ, ທັງນັບໂຕຄວາຍ, ໂຕຊ້າງ, ໂຕມ້າ ດ້ວຍຄວາມເປັນສຸກໃຈ. ທ່າມກາງຄວາມເສົ້າໝອງຂອງລູກສາວ ແລະ ປ້າວິລະອອງລາວ ທີ່ເຫັນໃຈລູກສາວຢ່າງສຸດເອື້ອເຫຼືອຈະພັນນະນາ. ໃນຂະນະດຽວກັນ, ຝ່າຍທ້າວບາຈຽງບໍ່ທັນມີອັນໃດເລີຍ. ຍ້ອນຄວາມເຫັນອົກເຫັນໃຈຈາກຊາວບ້ານ, ທ້າວບາຈຽງຈຶ່ງສາມາດຫາໄດ້ພຽງໄຫເຫຼົ້າ, ເປັດ, ໄກ່, ໝູ ແນວລະຮ້ອຍ. ສ່ວນເງິນຂັນ ແລະ ເງິນຮາງ ແລະ ງົວຄວາຍຊ້າງມ້າ ບໍ່ທັນມີ. ເຖິງແນວໃດກໍຕາມ, ເພື່ອຄວາມຮັກທີ່ເຂົາມີຕໍ່ນາງ, ເຂົາຈຶ່ງຕັດສິນໃຈແຫ່ແຫນຂັນໝາກແຕ່ງດອງມຸ່ງໜ້າໄປຫາເຮືອນເສດຖີໂອລານ. ມີຄົນແລ່ນມາບອກຂ່າວກັບເສດຖີໂອລານວ່າ ຂະບວນແຫ່ຂັນໝາກຂອງທ້າວບາຈຽງພວມເຄື່ອນຍ້າຍມາຕາມທາງຟາກນ້ຳເບື້ອງພຸ້ນ. ຄາດຄະເນວ່າຈະມາຮອດເຮືອນຂອງທ່ານເສດຖີມື້ອື່ນເຊົ້າ. ເສດຖີໂອລານນັ່ງຄິດຊອກຫາອຸບາຍຢູ່ຄາວໜຶ່ງ, ແລ້ວຈຶ່ງຟ້າວບອກກັບຄົນສະໜິດຊິດໃກ້ທີ່ໄດ້ວາງໃຈໄດ້ໃຫ້ດຳເນີນຕາມແຜນອຸບາຍ. ຝ່າຍທ້າວບາຈຽງໄດ້ນຳຂະບວນແຫ່ຂັນໝາກມາຮອດເມືອງຄັນເກິ່ງ. ພໍດີຟ້າກໍມືດ, ທ້າວບາຈຽງບອກໃຫ້ຍາດຕິພີ່ນ້ອງປະເຄື່ອງວາງຂອງ, ພັກຜ່ອນເອົາແຮງ, ເຊົ້າມື້ອື່ນຈຶ່ງຄ່ອຍເດີນທາງຕໍ່. ຄາດວ່າມື້ອື່ນຕອນສວຍໃຫ້ເຖິງເຮືອນເສດຖີໂອລານ, ຈຶ່ງເປັນເວລາທີ່ເປັນເລີກງາມຍາມດີ. ຄືນນັ້ນເກືອບທັງຄືນ, ທ້າວບາຈຽງນອນບໍ່ຫຼັບ. ລາວນອນຢູ່ກ້ອງກົກໄມ້ໃຫຍ່ພຽງລຳພັງ. ລາວສົ່ງສາຍຕາຂຶ້ນເບິ່ງທ້ອງຟ້າ, ເຫັນດວງເດືອນຖືກບັງບົດດ້ວຍເມກໝອກຕະຫຼອດຄືນ. ສາຍລົມແຮງຜິດປົກກະຕິພັດກົກໄມ້ເປັນສຽງວັງເວງໂສກເສົ້າ. ບາຈຽງຫຼຽວເບິ່ງທ້ອງຟ້າດ້ວຍຫົວໃຈເລື່ອນລອຍໄປຫາຄົນຮັກ, ແລ້ວກໍເຊືອບຫຼັບໄປ ພ້ອມກັບບັນຍາກາດທີ່ວັງເວງ ແລະ ຄວາມຝັນໃນຕອນຄ່ອນຊິແຈ້ງ. ບາຈຽງປາກົດໄດ້ຍິນສຽງຮ້ອງອັນເຍືອກເຢັນລອຍໄປຕາມລົມວ່າ, ອ້າຍບາຈຽງ, ອ້າຍບາຈຽງ, ອ້າຍຢູ່ໃສ? ນ້ອງມາຫາອ້າຍ. ທ້າວບາຈຽງລຸກຂຶ້ນງວກຊ້າຍງວກຂວາ, ທາງປາກກໍຮ້ອງຫາວ່າ, ມະໂລງ, ນ້ອງມະໂລງຢູ່ໃສ? ບໍ່ພໍຄາວຮູບໂສມທີ່ສວຍງາມຂອງນາງມະໂລງກໍປາກົດຕົວຢູ່ທີ່ວ່າງເປົ່າຂອງຫວ່າງອາກາດ. ໃບໜ້າຂອງນາງຂາວງາມ, ແຕ່ດວງຕາເສົ້າໝອງ, ລາງຄົນມີຄວາມທຸກເຕັມຫົວອົກ. ນາງກວັກມືເອີ້ນໃຫ້ຄົນຮັກໄປຫາ, ທ້າວບາຈຽງຈຶ່ງຟ້າວກະໂດດລ່ອງລອຍໄປຍັງຄົນຮັກ ແລ້ວຍື່ນມືໄປເກາະເອົານິ້ວມືຂອງນາງ. ຈາກນັ້ນ ຮ່າງກາຍຂອງນາງກໍຄ່ອຍໆເຂົ້າມາຊິດຕົວຊາຍໜຸ່ມ, ເຮັດໃຫ້ເນື້ອໜັງຂອງຊາຍໜຸ່ມຮ້ອນຫູໄປທົ່ວຮ່າງກາຍ. ຈິດໃຈຂອງຍິງສາວພົມມະຈັນກໍສະຖານສ່ວງ ເມື່ອຕ່າງຄົນຕ່າງລືມຕົວປະຫວາເຂົ້າກອດຈູບລູບຄຳ ດ້ວຍຄວາມສະເໜ່ຫາຢ່າງສຸດແສນຈະຫວານຊຶ້ງ, ເໝືອນກັບວ່າ ນະທີ່ນັ້ນໄດ້ກາຍເປັນແດນຟ້າສວງສະຫວັນແຫ່ງຄວາມຮັກສຸດແສນຈະພັນລະນາ. ແຕ່ແລ້ວນາງມາໂລງຊ້ຳພັດຫາຍວັບໄປຈາກອ້ອມກອດ, ເຫຼືອພຽງແຕ່ທີ່ວ່າງເປົ່າຂອງຄວາມວ່າງໃນອາກາດທ່າມກາງແສງເດືອນສະຫຼົວມົວໝອງ. ທ້າວບາຈຽງເລີຮ້ອງຂຶ້ນສຸດສຽງວ່າ ມາໂລງ! ນ້ອງມາໂລງຂອງອ້າຍ! ໃນຂະນະດຽວກັນນັ້ນ, ພໍ່ກັບແມ່ພາກັນຕົກອົກຕົກໃຈ ແລ່ນເຂົ້າມາເຂຍົ່າເອົາລູກຊາຍໃຫ້ຟື້ນຈາກຄວາມຝັນ. ບາຈຽງ! ບາຈຽງ! ລູກພວມຝັນເຫັນນາງມາໂລງຊັ້ນບໍ? ພໍຊວດຫົວເມື່ອຈາກຄວາມຝັນ, ທ້າວບາຈຽງໄດ້ເລົ່າຄືນຄວາມຝັນທັງໝົດສູ່ພໍ່ແມ່ພີ່ນ້ອງຟັງ. ພໍດີຟ້າຮຸ່ງແຈ້ງເປັນມື້ໃໝ່ແລ້ວ, ພໍ່ແມ່ພີ່ນ້ອງລຸກຂຶ້ນຈັດແຈງເຄື່ອງຂອງກຽມອອກເດີນທາງ. ໃນຂະນະທີ່ຂະບວນໄຫເລົ້າ ໝູເປັດໄກ່ພວມຈະອອກເດີນທາງເພື່ອຂ້າມຂອງໄປຢູ່ນັ້ນ, ໄດ້ມີສຽງຮ້ອງໄຫ້ຂອງຄົນນັບສິບ ລັ່ງວອນວອນໃກ້ເຂົ້າມາ, ໃກ້ເຂົ້າມາ. ຂະບວນແຫ່ຂັນໝາກພາກັນວາງລົງເພື່ອຊັກຖາມ. ມີອັນໃດເກີດຂຶ້ນກັບພວກເຈົ້າ? ມີຄົນຖາມ. ສຽງຮ້ອງກໍແຮ່ງລັ່ງຂຶ້ນອີກ, ຈົນທ້າວບາຈຽງຍ່າງເຂົ້າໃກ້ ແລະ ຖາມດ້ວຍຕົນເອງ. ເປັນຫຍັງ? ພີ່ນ້ອງພວກເຈົ້າເຈັບເປັນ ແລະ ລົ້ມຕາຍຊັ້ນບໍ? ບໍ່ຫຼອກ, ບໍ່ແມ່ນພີ່ນ້ອງ, ແຕ່ແມ່ນເຈົ້ານາຍຂອງພວກຜູ້ຂ້າໄດ້ຕາຍໄປແລ້ວ. ນາຍຂອງພວກເຈົ້າເປັນຍິງຫຼືເປັນຊາຍ? ເປັນຍິງ. ລາວຊື່ວ່າແນວໃດ? ລາວຊື່ວ່າ ນາງມາໂລງ. ພວກເຂົາທັງເວົ້າທັງພ້ອມກັນຊີ້ມືໄປທາງພູສູງຟາກນ້ຳເບື້ອງນັ້ນ. ແນມເຫັນພູຢູ່ເບື້ອງໜ້າແລ້ວ, ແຮ່ງຮ້ອງໄຫ້ຮ້ອງໂຮຂຶ້ນຕື່ມ, ພ້ອມທັງແນະນຳວ່າ ນັ້ນເດ້ໂຮງສົບຂອງນາງມາໂລງ ທີ່ຍາພໍ່ເສດຖີຫາກໍບອກໃຫ້ພວກຜູ້ຂ້າຫາມຂຶ້ນເອົາໄປວາງໄວ້ຢູ່ຈອມພູຕາມຄຳຮ້ອງຂອງນາງ. ເພື່ອຫຍັງ? ບາຈຽງຖາມ. ເພື່ອຈະໄດ້ແນມເຫັນຄົນທີ່ນາງຮັກທຸກເວລາ. ທ້າວບາຈຽງຫຼຽວໄປເບິ່ງໂລງສົບຢ່າງປາກບໍ່ອອກ, ຫົວໃຈແຄ້ນອັ່ງ, ນ້ຳຕາໄຫຼພັງຍາວອອກມາຕາມສອງຫວ່າງແກ້ມຮິມສົບ, ນິ່ງໜ້ອມແໜ້ມແຕ່ບໍ່ອອກສຽງ, ພຽງແຕ່ຄວນຄາງໃນໃຈວ່າ ມາໂລງສຸດທີ່ຮັກຂອງອ້າຍ, ແລ້ວກໍໜ້າມືດຕາມົວລົ້ມລົງ ແລະ ກັ້ນໃຈຕາຍຢູ່ ນະທີ່ນັ້ນ. ພໍ່ແມ່ຂອງທ້າວບາຈຽງເສຍໃຈຫຼາຍ, ພາກັນຖອກໄຫເລົ້າ, ຖິ້ມສາເລົ້າ, ກອງກັນຂຶ້ນຈົນກາຍເປັນພູສາເລົ້າມາຮອດຈົນທຸກວັນນີ້. ເປັດໄກ່ທີ່ຄົວແລ້ວກໍເອົາຖິ້ມຈົນເປັນກອງຖ້ວມຫົວ. ເມື່ອມົດປວກມາກິນແລ້ວ ກໍຂວາຍຂຶ້ນຈົນກາຍເປັນພູກ້ອນໄກ່ເທົ່າທຸກວັນນີ້. ສ່ວນສົບຂອງທ້າວບາຈຽງກໍເອົາໄປຝັງໄວ້ຈອມພູໃກ້ໆນັ້ນ ເພື່ອຈະໄດ້ແນມເຫັນສົບຂອງຄົນຮັກ. ທາງເຮືອນຂອງເສດຖີໂອລານພວມຄົບງັນ ເພື່ອສູ່ໂລມຊົມຂວັນເອົານາງມາໂລງຂອງທ້າວຈຳປາ ໄດ້ດຳເນີນມາເປັນເວລາ 3 ມື້ 3 ຄືນ. ນາງມາໂລງຍັງຖືກພໍ່ກັກຂັງເອົາໄວ້ໃນຫ້ອງ ເພື່ອລໍເຂົ້າພິທີແຕ່ງລອງກັບທ້າວຈຳປາ. ມີຄົນໃກ້ຊິດໄປຊິມຢູ່ຂ້າງຝານອກ ໃຫ້ນາງມາໂລງຮູ້ເຖິງການຕາຍຂອງທ້າວບາຈຽງ ຍ້ອນອຸບາຍຂອງພໍ່ເສດຖີໂອລານ. ນາງມາໂລງໄດ້ແຕ່ຮ້ອງໄຫ້ຮ່ຳໄຮ ຈົນນ້ຳຕາຈະກາຍເປັນສາຍເລືອດ. ຜູ້ເປັນແມ່ອີ່ດູຕົນລູກສາວຫຼາຍ ຈຶ່ງໄຂປະຕູໃຫ້ລູກສາວອອກ. ພໍອອກຈາກຫ້ອງມາໄດ້, ນາງມາໂລງກໍແລ່ນອອກຈາກເຮືອນໄປ ແລ້ວແລ່ນ ບຸປ່າຜ່າດົງໄປ ທັງໄປທັງຮ້ອງວອນໆຫາຄົນຮັກ, ອ້າຍບ່າວຈຽງ, ອ້າຍບ່າວຈຽງຢູ່ໃສ? ມາເອົານ້ອງໄປນຳແດ່. ເສດຖີໂອລານເຫັນແນວນັ້ນກໍແລ່ນຕາມລູກສາວໄປຄືກັນ. ນາງມະໂລງແລ່ນຜ່ານດົງໄປ ແລະ ແລ່ນຂຶ້ນພູໄປ ຈົນຮອດໂລງສົບທີ່ພໍ່ໄດ້ໃຫ້ຄົນຫາມເອົາໄປວາງໄວ້ຈອມພູ ຕາມກົນອຸບາຍຫຼອກທ້າວບ່າວຈຽງ. ນາງມະໂລງອິດອ່ອນໂຫຍແຮງຫຼາຍ, ແຂ້ງຂາ ຕີນມືມີຮອຍເລືອດທີ່ຖືກໜາມຂູດຫີນບາດ. ນາງຊິກຜົມອອກຈາກໜ້າ ແລ້ວແນມໄປທາງບ້ານທ້າວບ່າວຈຽງ ແລ້ວເຂົ້າໄປໃນໂລງສົບກັ້ນໃຈ, ໃຈຂາດຕາຍຢູ່ທີ່ນັ້ນ. ພູໜ່ວຍນັ້ນຈຶ່ງກາຍເປັນພູມະໂລງ ຄຽງຂ້າງກັບພູບ່າວຈຽງ ທີ່ຖືກເລົ່າເຂົ້າຂານສືບຕໍ່ກັນມາຈົນຮອດທຸກວັນນີ້. ຝ່າຍເສດຖີໂອລານແລ່ນຕາມລູກສາວ, ພໍມາເຖິງກາງທາງບ່ອນເສດຖີໂອລານເຄີຍນັ່ງສັ່ນທົດໆທ້າວໆ ເພື່ອລໍຖ້າຄວາມຕາຍ, ເສດຖີໂອລານຮູ້ສຶກປວດທີ່ອົກ ແລ້ວຢຸດຢືນຫາຍໃຈງາບໆ ເປັນເວລາດຽວກັນກັບສຽງເສືອໂຄ່ງໂຕໜຶ່ງ ລັງກ້ອງກັງວານຂຶ້ນ, ເຮັດໃຫ້ເສດຖີຕົກໃຈ ເໝືອນກັບຄວາມຕົກໃຈທີ່ເຄີຍເກີດຂຶ້ນກ່ອນນີ້ 20 ປີບໍ່ມີຜິດ. ທັນໃດເສດຖີໂອລານແນມໄປເບິ່ງສ່ຽວບ່າວຈຽງ ພວມຍ່າງສວນທາງມາ. ເສດຖີໂອລານຍົກມືຂຶ້ນເພື່ອຂໍຄວາມຊ່ວຍເຫຼືອ, ແຕ່ອະນິດຈາມັນຊ້າເກີນໄປເສຍແລ້ວ. ເມື່ອເສືອເກົ້າສອກໂຕໜຶ່ງ ສັກຂະຍູງໂລດມາຈາກປ່າ, ອ້າປາກຄາບເອົາຮ່າງເສດຖີໂອລານ ໂລດກັບຄືນເຂົ້າປ່າໄປເປັນອາຫານເສຍແລ້ວ. ມາຮອດນີ້ ເລື່ອງພູມະໂລງ ພູບ່າວຈຽງ ກໍຈົບລົງແລ້ວ. ຂອບໃຈທີ່ຕິດຕາມຮັບຊົມຮັບຟັງ. ຢ່າລືມກົດໃຈ ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ທາງຊ່ອງໄຫວຈຳປາ. ຂໍຂອບໃຈ.